ແຊບບໍ່ຕີນ? ແຊບເລີຍເນາະ ເຕະປາກ ແຊບເລີຍ. ຖ່າຍເປັນຮູບໃຫ້ຂ້ອຍ. ສະບາຍດີທຸກຄົນເນາະ, ມື້ນີ້ກໍຈະມີເມນູປີ້ງເປັດຕຳບັກຫຸ່ງແຊບໆ ມາສູ່ພີ່ນ້ອງເບິ່ງ ມາສູ່ພີ່ນ້ອງກິນນຳກັນ. ມາເດີພີ່ນ້ອງເດີ ຕຳບັກຫຸ່ງແຊບໆ ປີ້ງເປັດແຊບໆ ຫັ້ນນະ. ນີ້ ອັນນີ້ກໍແມ່ນຂັ້ນຕອນການປີ້ງ ປີ້ງແລ້ວແລ້ວເນາະ ແລ້ວກໍຫາເຂົ້າຫານ້ຳມາໃຫ້ຊ່າງ ຊ່າງກໍ່ເນາະ. ຜູ້ກໍ່ກໍຈະເປັນພໍ່ ອີກຜູ້ໜຶ່ງແມ່ນເປັນອ້າຍ ອ້າຍນ້ອງຮັກຂອງແມ່ເນາະ ແຟນຂອງນ້ອງຮັກຂອງແມ່ລາວມາຊ່ວຍ. ນີ້ ອັນນີ້ຕຳບັກຫຸ່ງ ຕຳບັກຫຸ່ງຍາມສວຍເນາະທຸກຄົນເນາະ ກັບປີ້ງເປັດແຊບໆ ກິນເຂົ້າກັນດີຂະໜາດເລີຍ. ນີ້ໆ ປີ້ງເປັດນີ້ ນາງເພິ່ນກໍເປັນຄົນຝັງເນາະ ເຮົາກໍເປັນຄົນປີ້ງ. ຖາມວ່າແຊບບໍ່ນີ້ ໂອ້ຍ ສຸດຍອດເລີຍ ປີ້ງເປັດ. ຄົນເຮັດກິນກະເຮັດໄປເນາະ ແລ້ວກະຄົນເຮັດວຽກກະເຮັດໄປ. ຕອນນີ້ກະເປັນເວລາ 1 ໂມງປາຍເນາະ ຕອນສວຍ ຍັງບໍ່ໄດ້ກິນເຂົ້າ ເພາະວ່າກິນເຂົ້າເຊົ້າຫວ່າງ 10 ໂມງ ກະເລີຍວ່າສວຍໆ ເລີຍບໍ່ທັນຢາກປານໃດ ເພິ່ນວ່າ.